ຮ້ອນຫຼາຍ ຮ້ອນຫຼາຍ. ໂອ້ຍ ວ່າເປັນຫຍັງມາຢືນໃນນີ້ຄືຮ້ອນ ເຕົາໄຟນີ້. ໂອ້ຍ ວ່າຢູ່ຄືມາຮ້ອນກວ່າໝູ່ກວ່າຄູ່ແທ້. ໄຟຍັງບໍ່ທັນໄດ້ດັບຊ້ຳ. ໂອ້ຍ ເນາະ ພີ່ນ້ອງເນາະ. ວ່າເຫັນເຕົາໄຟຢູ່ນີ້ວ່າ ວ່າຢູ່ແຮງຢືນແຮງຮ້ອນແທ້ວ່າ. ລູກເຂີຍຂັບລົດໄຖບໍ່ເປັນກໍດີບໍ່? ດີ ດີຄືເກົ່າ. ແຕ່ພໍ່ເຖົ້າຍັງບໍ່ແມ່ນຂັບລົດໄຖ ບໍ່ເປັນບໍ່? ສຳພໍເນາະ ຈັ່ງວ່າດີ. ໂອ້ຍ ສຽງຫົວ ໄດ້ຫົວຄັກແທ້ນີ້. ໂອ້ຍ ກໍບໍ່ກ້າຖາມ ແລ້ວກໍບໍ່ຢາກຮັບຄວາມຈິງບໍ່ໄດ້. ຢ້ານຍອມຮັບຄວາມຈິງບໍ່ໄດ້. ຖາມ ເຈົ້າຊິເອົາຢູ່ບໍ່ສະແຕວນີ້? ເອົາ ເອົາ ແລ້ວ ຊິເມືອບ້ານເຂົາພຸ້ນ. ເຈົ້າຊິເມືອ ເຈົ້າກໍຊິເມືອ ມາເບິ່ງເຮືອນ ວ່າແລ້ວນະ ພີ່ນ້ອງເອີຍ ອ່ານບໍ່ຜິດລາຍດອກ ບ່າວນິວນະ. ກໍເມືອເບິ່ງເຮືອນເບິ່ງຊານເຂົາກ່ອນ ກ່ອນຊິຕົກລົງອີ່ຫຍັງກະ ຊິເມືອ ລູກກໍເມືອ. ເມືອໃຜ? ບໍ່ຮູ້ຈັກ. ໂດຍ ສະບາຍດີ. ສາວຫຍັງກໍລືມລະ. ປ່ຽນ ສາວປ່ຽນ. ໄດ້ເຮືອນງາມຢູ່ແລ້ວເນາະ ບັດນີ້ເນາະ. ໂອ້ ຄັກໆ ສອງຫ້ອງນອນບໍ່? ລູກສາວນອນຫ້ອງໜຶ່ງ ແມ່ນອນຫ້ອງໜຶ່ງ. ລູກສາວ ອັນຫ້ອງແມ່. ໂອ້ ບັກຫຳນີ້ມາແຕ່ໃສ ບັກຫຳນີ້? ມາແຕ່ບ້ານພໍ່. ໂອ້ ລູກຊາຍເຈົ້າຄືກັນ. ວ່າຢູ່ແຂ້ວຄືກັນ. ສະບາຍດີບັກຫຳ. ສະບາຍດີ. ມາຢູ່ນີ້ເລີຍບໍ່? ຈ້າ. ໃຊ່ນີ້ມັນຄືບິດຄືບ້ຽວໄວແທ້ນີ້. ໂອ້ ມັນຕອກເຫຼັ້ມດຽວນີ້. ຈັກແນວໃດ? ໃຜເຮັດໃຫ້ນີ້? ຊ່າງຍາວ. ໂອ້ ພໍ່ຊ່າງຍາວ. ໂອ້ ລະບົບໝູນໄດ້. ຕອກເຫຼັກຕະປູນ້ອຍໂພດ ຕ້ອງສອງດອກ. ບໍ່ເຮັດແນວນັ້ນລະ. ຢ່າມັນດອກ ລະບົບອັນເຮັດໝູນໄດ້ ພີ່ນ້ອງເອີຍ ແຮງຄັກລະ. ຮ້ອນບັນຍາກາດ ພີ່ນ້ອງເອີຍ ບໍ່ຢາກເວົ້າ ບໍ່ຢາກວ່າເລີຍ. ໃສອວຍມາທາງນີ້ ຄືວ່າເຫັນນັ່ງກິນເຂົ້າ ເອີ້ນກິນເຂົ້າຢູ່ກີ້ນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ທັກທາຍສະບາຍດີເດີ. ເອົາ ກິນເຂົ້າກັບຫຍັງຫັ້ນນະ? ແກງໜໍ່ໄມ້. ໂດຍ. ໃຜຫັ້ນນະ? ສະບາຍດີເດີ. ສະບາຍດີ. ໃຜຫັ້ນນະ ສະແຕວ ບໍ່? ນ້ອງຂ້ອຍນີ້ແລ້ວ. ນ້ອງເຈົ້າ. ນ້ອງແທ້ໆບໍ່? ຫື? ອໍ ກິນເຂົ້າກັນ. ເອົາ ກິນ ກິນ ກິນ. ເອີຍ ບໍ່ ໝໍຂີ້ດື້ ມາແຕ່ໃສເຮີ້ຍ? ຫື? ກິນເຂົ້າ ບໍ່? ເອົາ ກິນ ກິນ ກິນ. ເບິ່ງກໍອາຫານກັນໃໝ່. ນີ້ແຫຼະແນວແຊບນະ ເພິ່ນວ່າ ອາຫານລາວ. ອາຫານລາວອັນນີ້ນະ ອາຫານບ້ານເມືອງເຮົາແບບນີ້ແຫຼະ. ບໍ່ມີດອກ ຫຼືວ່າກິນສັດປ່າ. ສັດຫຍັງກໍຢ່າດອກ. ໂຕ ຄວັນຈົນອອກຫູເນາະ ຮ້ອນແຮງ. ຮ້ອນເລີຍ. ໂອ້ ຢູ່ບໍ່ໄດ້ດອກອັນນີ້ເຮົານະ. ປາດໂທ້ ພີ່ນ້ອງເອີຍ. ໄຂ່ ເອົາ ກິນ ກິນ ກິນ. ອາຫານທ່ຽງ. ໄດ້ນ້ຳກິນໄດ້ໄງ? ພາກັນມາຢູ່ພີ້ບໍ່ ສາວແຕວ? ບໍ່ໄດ້ ມາກິນເຂົ້າ ມາກິນເຂົ້າກັບພໍ່ຊື່. ເອົາ ກິນ ມີແນວຢາກຖາມຢູ່ ຄືແປກໆມາມື້ນີ້. ໂທ້ ພີ່ນ້ອງເອີຍ ຮ້ອນຫຼາຍ ຮ້ອນຫຼາຍ. ໂອ້ຍ ວ່າເປັນຫຍັງມາຢືນໃນນີ້ຄືຮ້ອນ ເຕົາໄຟນີ້. ໂອ້ຍ ວ່າຢູ່ຄືມາຮ້ອນກວ່າໝູ່ກວ່າຄູ່ແທ້. ໄຟຍັງບໍ່ທັນໄດ້ດັບຊ້ຳ. ໂອ້ຍ ເນາະ ພີ່ນ້ອງເນາະ. ວ່າເຫັນເຕົາໄຟຢູ່ນີ້ວ່າ ວ່າຢູ່ແຮງຢືນແຮງຮ້ອນແທ້ວ່າ. ໂອ້ຍ ແຫບໝົດຂານີ້. ເຕົາ ອຸ້ຍ ເຈາະໃນນີ້ ເຕົາໄຟ ບໍ່ຮືຂຶ້ນເສື້ອ. ບໍ່ຮ້ອນນະ ເຕົາໄຟຢູ່ໃກ້ໆ. ໂດຍ. ໂອ້ ມາຢືນຢູ່ນີ້ໄຄແດ່ພີ່ນ້ອງເອີຍ. ກີ້ນີ້ບໍ່ເຫັນເຕົາໄຟ ໄປຢືນໃສ່ເຕົາໄຟນະ. ວ່າຢູ່ຄືຮ້ອນຂ້າງດຽວ. ຢາຕາມປະສາດນີ້. ອັນນີ້ເຮືອນພໍ່ສະແຕວເນາະນີ້ເນາະ. ໂດຍ. ໄຫນລາວອຽນນະ. ເປັນຫຍັງ ໜາວບໍ່? ເອົາເຂົ້າບໍ່? ເຫື່ອໄຫຼລຸດໆອອກບາດນີ້. ເອົາບໍ່? ກິນເຂົ້າແຊບເນາະໝູ່ເຈົ້າເນາະ. ບັດເຮົາບໍ່ຢາກຮອດເຂົ້າ. ເວົ້າຂໍອະນຸຍາດນຳພີ່ນ້ອງເອີຍ ແນມເບິ່ງກໍຍັງອຽນເລີຍນະ ບໍ່ຢາກເລີຍ. ລອງເບິ່ງ ບໍ່ໄດ້ກິນເຂົ້າເຊົ້າເດ້. ເອົາກິນນ້ຳ ໄປ ໄປກິນ ໄປກິນ ໄປ. ໂອ້ ໂອ້ ເອີຍ ໝໍນ້ອຍນີ້ເອີຍ. ຈະໄດ້ຄຸບນີ້ຢາກຕາຍຫາ. ເອີ ບໍ່ໄດ້ກິນຈ້ອຍ. ໄປກິນຢາມາ ຢານ້ຳລັນ ຮ້ອນລວກນຳເດ້. ເອີ ຫາກະປ໋ອງໜໍ່ໄມ້ດຽວນີ້. ໜໍ່ໄມ້ຍັງຮ້ອນໆຢູ່ເນາະ. ໜໍ່ໄມ້ຫາກະຮ້ອນນີ້ ຫາກະປ໋ອງນີ້. ຄືມາຮ້ອນໂພດຮ້ອນໂພເນາະ ທຸກມື້ນີ້. ຮອດສົງການໄວໆເຖາະ ຊິໄປຫາໂດດນ້ຳກ່ອນ. ໄປຖ່າຍວຽກ ໄປວຽກກໍພໍໄດ້ມີຄົນຫົດນ້ຳໃສ່ນະ. ຫົດບໍ່? ບໍ່ ມື້ນີ້ບໍ່ຫົດແລ້ວ ຍັງບໍ່ຮອດເດ້ ຄະລຳໄດ໋. ຖ້າມື້ມັນຮອດກ່ອນ. ບໍ່ໄດ້ຮອດແລ້ວ. ສັ່ນມາຄະລັອກແລ້ວບາດນີ້. ເອີ ອອກເທົ່າໃດ? ອອກ 11 ໄຮໂລ ແມ່ກິນລຽບ. ຖືກໃຈ ຖືກໃຈພີ່ນ້ອງເອີຍ. ຄັກ ຮ້ອນຈົນອັນສຽງອອກຫູອະ ອື້ຫູເລີຍ. ຮະ? ອັນເສື້ອໃນມີທີ່ທະລັອກນີ້ນະ. ບໍ່ຕຽງໄວ້ມາຢ້ຽມບໍ່? ຍັງຢູ່. ແມ່ນລາວຄຽດເຈົ້າແລ້ວໄປຈັກ. ເມື່ອວານເພິ່ນແຊັດຖາມຢູ່ວ່າຢູ່ບ້ານຫຼືຢູ່ສະຫວັນ. ເພິ່ນວ່າຢູ່ບ້ານບໍ່? ເອົາຫຍັງ? ເນຍ ເອົາເຂົ້າໝາກແມ່ເຖົ້າ ຍຳເລີຍ. ເຂົ້າໝາກຍັງຊິຍຳຢູ່ບໍ່ນີ້? ຍຳ. ເອີ ເຮົາເຫັນຢູ່ນະ ເຮົາຄຽດຖິ້ມນະ. ເຂົ້າໝາກແມ່ເຖົ້ານີ້ແຫຼະລູກເອີຍ. ເຫັນມັນຄົມປະ. ເອົາຫຍັງ? ເອົາປືນ ໃຊ້ປືນ. ປືນຫຍັງ? ປືນສີດນ້ຳບໍ່? ຢູ່ໃສປືນ? ປືນຢູ່ເຮືອນເຮົາພຸ້ນ. ໃສ ເຮົາຄືບໍ່ເຄີຍເຫັນຈັກເທື່ອ ໃຜມາ ມາແຕ່ໃສນີ້? ບໍ່ ສະແຕວ. ເອົ້າ ຖາມເຈົ້າແລ້ວ ຖາມເຈົ້າເຮືອນແລ້ວເນາະ ເນາະພໍ່. ເອີ ບໍ່ ຖາມໝົດແລ້ວ. ເອົາກິນໄວໆ ຊັ້ນນະ ຊິຖາມນີ້. ລູກໄປກວນບັດນີ້. ບໍ່ເພິ່ງກວນ ບັກຫຳ ບັກເຖິກ ບໍ່ເພິ່ງກວນ. ເອົາເງິນນີ້ ເອົາໄປຊື້ຂະໜົມໄປ. ຕາຍ ມີຢູ່ບໍ່? ໂອ້ ບໍ່ໄດ້ພົກເງິນມາຈັກກີບບາດນີ້ບໍ່? ໂອ້ຍ ບໍ່ໄດ້ກິນຂະໜົມຈ້ອຍເພິ່ນບາດນີ້. ເງິນກໍບໍ່ຖືມາ. ເອົ້າ ມາວຽກບໍ່ເອົາເງິນມາ ພີ່ນ້ອງເອີຍ ບ່າວນິວກໍໄດ້ ຈົກອອກເບິດແຫຼະ. ບໍ່ເຫຼືອເງິນພໍກີບຫາເມີບາດ ບໍ່ໄດ້ຊ້ຳບາດ. ມື້ໜ້າເດີ ມື້ໜ້າເດີ. ພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນ. ອຶບ ອວດມາເບິ່ງນີ້ກ່ອນ ພີ່ນ້ອງເອີຍ. ຄືບໍ່ເຄີຍເຫັນຈັກເທື່ອເນາະ ພີ່ນ້ອງເນາະ. ເອີ ເອີ ສະແຕວ. ຫື? ໃຜ? ຜູ້ບ່າວ. ຮະ? ຜູ້ບ່າວ. ແນວໃດເກາະ ຜູ້ບ່າວເຈົ້າ? ແມ່ນບໍ່? ນ້ອງຂອງເພິ່ນ ນ້ອງຂອງເພິ່ນ. ໂດຍ. ອ້າວ ເຈົ້າຄືວ່າຜູ້ບ່າວຊັ້ນ ບໍ່? ຜູ້ບ່າວລຸ້ນນ້ອງ ຜູ້ບ່າວລຸ້ນນ້ອງ. ກິນເດັກ ຊິໄດ້ເປັນອະມະກະ ອະມະຕະ ບໍ່? ພີ່ມີເມຍເດັກ ເອີຍ ພີ່ມີຜົວເດັກ ຕ້ອງໝັ່ນຕວດເຊັກຮ່າງກາຍ ແຕ່ໜ້າອາຍ ມີລູກໜຶ່ງຄົນໃຫ້ຜົວເດັກ. ໂອ້ຍ ສາວແຕ໋ວເອີຍ ເຮັດໄປແລ້ວບາດນີ້. ເວົ້າງ່າຍໄດ້ແຟນເດັກ. ເພິ່ນຫາແຕ່ມາແຕ່ໃສ? ບໍ່ ອ້າຍ? ໂດຍ. ເຈົ້າໄທບ້ານໃດ? ດົງໝາກແງວ. ດົງໝາກແງວ. ໂດຍ. ບ້ານກະແຕ. ໂດຍ. ໂອ້ ອັນນີ້ບໍ່ ເຈົ້າວ່າ 10 ປີກໍຊິຖ້ານະ? ຜູ້ນີ້. ເອົາ ເອົາ ພີ່ນ້ອງເອີຍ ຄົນສຸດທ້າຍຖ້າບໍ່ຮອດ 10 ປີຊ້ຳ ເຂົາມາຫາແລ້ວ ບໍ່? ມາຫາກະຖ້າຄືເກົ່າຫັ້ນແຫຼະ. ເອົາ ຄືວ່າຖ້າມາຮອດເຮືອນແຫຼະ. ຈັ່ງໃດວັນນີ້? ເອົ້າ ໜີໄປໃສ? ດີໃຈບໍ່ໄດ້ລູກເຂີຍໃໝ່ອີກແລ້ວນີ້? ດີໃຈແລ້ວ ດີໃຈແລ້ວ. ໂອ້ ຕຽງທອງພຸ້ນ ພີ່ນ້ອງເອີຍ. ຖາມບໍ່ເທົ່າບໍ່ຍາກ ເສຍຕຽງທອງພຸ້ນ. ພໍແລ້ວນີ້ ຈະລັອກມື ລູກເຂີຍ. ດີບໍ່ໄດ້ລູກເຂີຍ? ດີແລ້ວ. ລູກເຂີຍຂັບລົດໄຖບໍ່ເປັນກໍດີບໍ່? ດີ ດີຄືເກົ່າ. ແຕ່ພໍ່ເຖົ້າຍັງບໍ່ເປັນຂັບລົດໄຖ. ບໍ່ເປັນບໍ່? ສຳພໍເນາະ ຈັ່ງວ່າດີ. ໂອ້ ສຽງຫົວ ໄດ້ຫົວຄັກແທ້ນີ້. ໂອ້ ລົດຈັກກັບພໍ່ເຖົ້າຍັງບໍ່ເປັນຖື ບໍ່? ໃສ່ມາຢືນເບິ່ງດູ ຢືນຮຽງກັນເບິ່ງດູ ລູກພໍ່ເຖົ້າກັບລູກເຂີຍເປັນຈັ່ງໃດ? ຢືນຂຶ້ນເບິ່ງດູອ້າຍ ເບິ່ງ ພີ້ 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 ປິ່ນມາພີ້ ປິ່ນມາພີ້ ພີ້ ພີ້. ເນາະ ຄືກັນເວີຍ. ເສຍແຕ່ພໍ່ເຖົ້າເຕ້ຍໜ້ອຍໜຶ່ງ. ມັກບໍ່ລູກເຂີຍຜູ້ນີ້ ມັກບໍ່? ມັກໝົດ ມັກໝົດ. ມັກໂຕໃດກໍໄດ້ເອົາ ໂຕມັກຫາໝົດແລ້ວ. ມັກໝົດ ໂຕໃດກໍເອົາໝົດ ໂຕໃດກໍເອົາໝົດ. ໂຕໃດມັກເອົາ. ດຽວລູກຂ້ອຍລະເອົາມັນນະ. ໂດຍ ຢ່າມັນ. ຄ່າດອງເທົ່າໃດ? ຄ່າດອງລູກສາວເຈົ້າ? ຍັງບໍ່ຮູ້. ເອົາຕັ່ງມານັ່ງເວົ້ານຳເຮົາເບິ່ງດູ ເອົາຕັ່ງຫຍັບມາພີ້. ໃສ່ຫຍັບມາໃກ້ລູກເຂີຍນີ້ກວ່ານະ. ຫຍັບມາໃກ້ໆລູກເຂີຍພີ້. ເອີຍ ເບິ່ງພີ່ນ້ອງເອີຍ ຄ່າດອງເທົ່າໃດ? ຄ່າດອງລູກສາວນະ? ຍັງບໍ່ຮູ້. ແລະເພິ່ນຢາກທາບທາມນາ. ຍັງບໍ່ເປັນເວົ້າ ຍັງບໍ່ເປັນເວົ້າ. ຄ່າດອງ 50 ພັນ ໄກ່ນ້ອຍໂຕໜຶ່ງກໍພໍແລ້ວເນາະ. ບໍ່ຕ້ອງເອົາຫຍັງຫຼາຍໜ້ອຍເນາະ. ຫາໃຫ້ໄດ້ຢູ່ບໍ່ຊ່ຳນັ້ນ? ໄດ້ເນາະ ຊ່ຳນັ້ນເນາະ. ຄະແນນຄຳບາດໜຶ່ງ ຄ່າດອງ 50 ລ້ານນີ້ແຫຼະຍອມລາວວ່າ. ເທົ່າໃດສາວແຕ໋ວ ຄ່າດອງເຈົ້າ? ຖາມພໍ່ກໍບໍ່ແລ້ວ. ຖາມພໍ່ບໍ່? ພໍ່ຂ້ອຍເປັນຄົນລ້ຽງ. ພໍ່ເຈົ້າເປັນຄົນລ້ຽງ. ໃນໃຈເຈົ້າເດ້ ຢາກເອົາເທົ່າໃດໃນໃຈເຈົ້າ? 10 ລ້ານຫັ້ນແຫຼະ. 10 ລ້ານ? ເອົ້າ ໃຊ່ວ່າຮັກເຂົາ. ໂອ້ຍ ນີ້ມັນບໍ່ແມ່ນແລ້ວ ຮັກເຈົ້າອັນນີ້ນະ ຢາກໄດ້ເງິນນຳລາວນີ້ ບໍ່? ປານນັ້ນວ່າມັກເຂົາ. ຄົນກໍມັກ ເງິນກໍມັກຫັ້ນແຫຼະ. ຄົນກໍມັກ ເງິນກໍມັກ. ໂອ້ຍ ພີ່ນ້ອງເອີຍ ຕາຍໂລດເຈົ້າບາດນີ້. ຊື່ບ່າວຫຍັງເກາະ? ຊື່ບ່າວມາ. ບ່າວມາ. ໂດຍ. ບ່າວມາ ມາແລ້ວພີ່ນ້ອງເອີຍ. ມາຮອດສາວແຕ໋ວແລ້ວ. ພີ່ນ້ອງເອີຍ ແໝ ຍິ້ມເປີຍໆ ໄດ້ລູກອັນເຂີຍໃໝ່ພີ່ນ້ອງເອີຍ. ບໍ່ ທາງພໍ່ອາຍຸຈັກປີລະ? ເຮົາຍັງບໍ່ໄດ້ຮູ້ໄດ໋. 45. ຮະ? 45. 45. ແມ່ນແຫຼະ. ເອົາແລ້ວ ຄືມາໜຸ່ມຄືມານ້ອຍແທ້. ຄົນນ້ອຍ ຄົນນ້ອຍ ອາຍຸກໍນ້ອຍພ້ອມ. ອາຍຸກໍນ້ອຍພ້ອມ ຄົນກໍນ້ອຍ. ແມ່ເພິ່ນຈັກປີຊະ? ຮະ? ແມ່ເພິ່ນຈັກປີ? ຈັກອັນນັ້ນ. 50 ແລ້ວໄປຈັກແມ່ເພິ່ນ. ມັນຊິຮອດບໍ່ 50? ບໍ່ຮອດບໍ່? ເອົາເຂົ້າປະເດັນເລື່ອງສາວຈ້ອຍກັບບ່າວມາກ່ອນ ພີ່ນ້ອງເອີຍ ບາດນີ້ເນາະ. ໄປເຫັນກັນຢູ່ໃສອ້າຍ ຈັ່ງວ່າ? ເຫັນໃນເຟສໃນລາຍ. ເຫັນໃນເຟສໃນລາຍ. ໂດຍ. ເອົາໄປມ້ຽນໄວໆ ມານັ່ງນຳກັນນີ້ ຊິຖາມນີ້ສາວແຕ໋ວ. ຫາຍໃຈກ່ອນ. ຫາຍໃຈ ຫາຍໃຈໂລດ. ໄປ ໃສ່ໝາກລັອກກ່ອນໂລດ. ໂອ້ ສຽງຫົວລາວພີ່ນ້ອງ. ຈົນມາລັອກເລີຍ. ໄດ້ເລີຍ ອອກເລີຍ ຕຳທຸງ ຕຳທຸງ. ຄືອັນພໍ່ເຖົ້ານ້ອງສາລີໄດ໋ລາວ. ແຊວຕັ້ງຢາຍອອກກັນເບິ່ງດູພໍ່. ເອົາ ຜົວນັ່ງນີ້ ເມຍນັ່ງນັ້ນ ໂອເຄ ເປະເວີ. ມາ ສາວແຕ໋ວມາ. ເບິ່ງ ຂ້ອຍຕັ້ງກ້ອງໃສ່ຄັກໆກ່ອນບາດ. ບໍ່ໄດ້ອັນມາເປັນຄືແບບຕອນນະຕິເນາະ. ນັ່ງລຽງກັນສັບລາບບາດນີ້ພີ່ນ້ອງເອີຍ. ໃຫ້ກວ່ານັດດູໂຕ. ເອົາ ຊິຖາມທາງບ່າວມາກ່ອນເນາະ. ອາຍຸຈັກປີແລ້ວເຈົ້າ? 20 ປີ. 20 ປີ. ໂດຍ. ບ້ານເກີດເມືອງນອນກໍຢູ່ໝູ່ບ້ານດົງໝາກແງວເນາະ. ໂດຍ. ເປັນມາຈັ່ງໃດຈັ່ງວ່າມາພົບມາພໍ້ກັບສາວອັນແຕ໋ວນີ້? ພໍ້ໃນເຟສໃນລາຍຫັ້ນແຫຼະ. ພໍ້ໃນເຟສໃນລາຍ. ສາວແຕ໋ວ ໜີບໂລດນະ. ໂອ້ຍ ເຂີນຫຍັງໄດ້ຜົວໃໝ່ແລ້ວກໍໄດ້ ຜູ້ບ່າວເນາະ. ຜູ້ບ່າວ. ໃຜທັກໄປຫາໃຜກ່ອນ? ແນ່ນອນແຫຼະນີ້ ຂ້ອຍເບິ່ງນີ້ ຮຽບຮ້ອຍ ຍັງເຫິງ ຮຽບຮ້ອຍ. ຍັງເຫິງ. ບໍ່ແມ່ນບໍ່? ບໍ່. ໃຜທັກໄປຫາໃຜ? ເອີຍ ເຂີ່ຍ ເຂີ່ຍ ຕີນ ຕີນ ພີ່ນ້ອງເອີຍ ຕີນເຂີ່ຍເມຍພຸ້ນ. ໃຜທັກຫາໃຜກ່ອນອັນນີ້ນະ? ຜົວບໍ? ລາວໄດ້ທັກກ່ອນ. ນັ້ນ ຂ້ອຍວ່າແລ້ວ ສາວແຕ໋ວ. ມີຫຼັກຖານຢູ່. ຮະ? ຫຼັກຖານມີຢູ່. ຫຼັກຖານມີຢູ່. ເອົາໄດ໋ ເອົາມູນຄວາມຈິງໄດ໋ ບໍ່ຊັ້ນບາບໄດ໋. ບໍ່ບາບນະ. ວ່າແລ້ວ ສາວແຕ໋ວລາວຮ້າຍນັ້ນຫຼາຍເດ້ພີ່ນ້ອງເອີຍເນາະ. ເອົ້າ ວ່າເລື່ອງຜູ້ບ່າວຜູ້ແພ້ວນີ້ ໂອ້ຍ ຍອມໂລດ ສາວແຕ໋ວນີ້ພີ່ນ້ອງເອີຍ. ສາວແຕ໋ວທັກຫາເຈົ້າກ່ອນ. ໂດຍ. ຄິດຈັ່ງໃດຈຶ່ງທັກຫາເຂົາ? ກໍບໍ່ໄດ້ທັກ. ໃຜທັກຊະ? ບໍ່? ເອົາ ພໍ່ໄປເຮັດວຽກຊະໄປ ສອງສາວເຂົາເຂີນກັນນີ້. ໄປ ໄປແລ້ວ ໄປແລ້ວ. ຫຍອກເດີພໍ່ເດີ ເນາະ ເພິ່ນກໍເຂີນແຫຼະ. ເອົາບໍ່ລູກເຂີຍຜູ້ນີ້ ເອົາບໍ່? ເອົາ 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 ມາ ອ້າຍເຈົ້າມານັ່ງຕັ້ງນັ້ນກໍໄດ້. ເອົາໄປອີ່ຫຼີບໍ່ນະ? ຖືວ່າສາວແຕ໋ວເນາະ ທັກຫາເຈົ້າກ່ອນເນາະ. ໂດຍ. ແມ່ນບໍ່ສາວແຕ໋ວ? ຍອມຮັບຈົນໄດ້ ເຫັນບໍ່ພີ່ນ້ອງເອີຍ. ລົມກັນໄດ້ຈັກເດືອນຈັກປີແຫຼະ? ລົມກັນແຕ່ເຫິງແລ້ວ. ຈັກປີແຫຼະ? ບໍ່ຮອດປີຊ້ຳ. ກໍບໍ່ເຫິງແຫຼະ. ຫຼືວ່າຈະລົມຊ້ອນກັບອັນນັ້ນ? ຫຶ? ຈະລົມຊ້ອນບໍ່? ກໍຊ້ອນ. ລົມຊ້ອນກັບບ່າວພອນພ້ອມ? ບໍ່. ຮະ? ມີຜູ້ບ່າວຢູ່ທ່າແຂກພຸ້ນ. ລົມຊ້ອນສອງຄົນເລີຍ ແລ້ວຄົນສຸດທ້າຍມາຕົກລົງປົງໃຈເອົາຜູ້ນີ້ບໍ່? ບໍ່ທັນເອົາ. ອັນໝັ້ນໝາຍຜູ້ນີ້ບໍ່? ກໍໝາຍໄວ້ກ່ອນ. ຖາມດູລາວຊິເອົາເຈົ້າຢູ່ບໍ່? ກໍບໍ່ກ້າຖາມ ແລ້ວກໍບໍ່ຢາກ ບໍ່ຢາກຮັບຄວາມຈິງບໍ່ໄດ້. ຢ້ານຍອມຮັບຄວາມຈິງບໍ່ໄດ້. ຖາມ ເຈົ້າຊິເອົາຢູ່ບໍ່ສາວແຕ໋ວນີ້? ເອົາ. ເອົາ ແລ້ວເພິ່ນແນ່ ຍິ້ມໜ້າບານເລີຍບາດນີ້ພີ່ນ້ອງເອີຍ. ສອງຄູ່ບ່າວສາວ ພີ່ນ້ອງເອີຍ. ບໍ່ເງີ້ງດອກ. ຂ້ອຍເຂີນຄວາມຮັກໝູ່ເຈົ້າເດ້. ຖືວ່າຕົກລົງແລ້ວວ່າເອົາເນາະ. ໂດຍ. ສົມມຸດຄ່າດອງ 50 ລ້ານ ຄຳບາດໜຶ່ງນີ້ ເຈົ້າຍັງຊິສູ້ຢູ່ບໍ່? ສູ້. ສູ້ຄືເກົ່າແລ້ວ ສາວແຕ໋ວ. ໂຕ ບັກຂີ້ດື້ມັນຊິມີພໍ່ອີກແລ້ວພີ່ນ້ອງເອີຍ. ບໍ່ໄດ້ເປັນຄືຜູ້ນັ້ນຕິ? ເຫັນຢູ່ບໍ່ໃນຄລິບ? ໝັ້ນບໍ່? ຮະ? ໝັ້ນບັງບຽດບໍ່? ໝັ້ນບັງບຽດ. ເອົາ ຂໍໃຫ້ເປັນຄູ່ສ້າງຄູ່ສາເດີ. ມື້ໃດລະຕົກລົງຜູກຂໍ້ຕໍ່ແຂນ? ຍັງບໍ່ຮູ້ ຍັງບໍ່ຮູ້. ທາງອ້າຍເພິ່ນມາເຮັດວຽກແຕ່ໃສ ຢູ່ໄທບໍ່? ບໍ່ນະ ຢູ່ລາວນີ້ແຫຼະ. ມາແຕ່ທາງໃດ? ເຮັດໃນບ້ານນີ້. ຄວາມຮັກສາວແຕ໋ວຄັ້ງໃໝ່ກຳລັງຊິເລີ່ມຂຶ້ນພີ່ນ້ອງເອີຍເນາະ. ກຳລັງຊິຫວານແວວພີ່ນ້ອງເອີຍ. ເຈົ້າກໍເຫັນລາວຢູ່ບໍ່ໃນຄລິບໃນຫຍັງ? ເຫັນ. ເຫັນເຫິງແລ້ວບໍ່? ແຕ່ດົນແລ້ວ ໄດ້ 2-3 ປີແລ້ວ. ໂອ້ ແປວ່າລາວຮູ້ໝົດເດ້ນີ້ສາວແຕ໋ວ. ແຕ່ວ່າລາວຍອມຮັບໄດ້ບໍ່? ໄດ້. ຮັບໄດ້. ມີລູກຜູ້ໜຶ່ງນີ້ກໍຮັບໄດ້. ໄດ້. ນັ້ນແຫຼະ ເພິ່ນຍິ້ມເປີຍໆບາດນີ້. ຄື ຜູ້ນີ້ແມ່ນບໍ່ ເຈົ້າເວົ້າ 10 ປີກໍຊິຖ້ານະ? ຜູ້ນີ້ນີ້ແຫຼະ. ບໍ່ໄດ້ມີອີກຜູ້ໜຶ່ງຕິ? ບໍ່. ໂອເຄຊັ້ນນະ ພີ່ນ້ອງເອີຍ. ສາວແຕ໋ວຮັກລາວບໍ່? ກໍທຳມະດາ. ທຳມະດາ ບໍ່ຮັກ ບໍ່ຮັກຊ້ຳ. ບໍ່ ຢ້ານເຈັບ. ອ້າວ ເຈົ້າຮັກສາວແຕ໋ວຢູ່ບໍ່? ຮັກ ຮັກ. ລາວຊິໄປປະເຈົ້າແລ້ວ ເຈົ້າເວົ້າຄຳນີ້ອອກມານະ. ກໍເຮົາມັກລົມກັນຈັ່ງຊີ້. ມັກລົມກັນ ຍັງບໍ່ໄດ້ມັກເປັນຄູ່ສາມີພັນລະຍາບໍ່? ເຈົ້າຢ່າປິ່ນທ້ອງເດີ ມື້ແລງເດີ. ພີ່ນ້ອງເອີຍ ຮຽບຮ້ອຍແລ້ວ ເບິ່ງນີ້. ຍັງເຫິງ ມື້ແລງຊິເດີນທາງ ຈັກໜ້ອຍກໍຊິເດີນທາງ. ເຈົ້າກໍຊິໄປນຳກັນບໍ່? ໄປໃສ? ເອົ້າ ຢ້ານວ່າໄປເດີນທາງນຳກັນ. ຊິເມືອບ້ານເຂົາພຸ້ນ. ເຈົ້າຊິເມືອ ເຈົ້າກໍຊິເມືອ ມາເບິ່ງເຮືອນ. ວ່າເລີຍນະ ພີ່ນ້ອງເອີຍ ອ່ານບໍ່ຜິດລາຍດອກ ບ່າວນິວນະ. ກໍເມືອເບິ່ງເຮືອນເບິ່ງຊານເຂົາກ່ອນ ກ່ອນຊິຕົກລົງອີ່ຫຍັງກະ. ຊິເມືອ ລູກກໍເມືອ. ເມືອໃຜ? ເມືອລົດຈັກຫັ້ນແຫຼະ. ເມືອລົດຈັກ ເພິ່ນຂີ່ລົດຈັກມາ. ໂອ້ ບອກຕຽງແລ້ວບໍ່? ຍັງ ຍັງບໍ່ບອກເພິ່ນຢູ່. ເມືອເບິ່ງເຮືອນເບິ່ງຊານເຂົາກ່ອນ ເທື່ອພໍ່ແມ່ເຂົາບໍ່ມັກ ບໍ່ຮັກກະ ເຮົາກໍຈັ່ງເວົ້າກັນໃໝ່. ພໍ່ແມ່ບໍ່ຮັກ ແຕ່ເຮົາຮັກກັນ. ເອົ້າ ເນາະ ເຮັດຫຍັງໄດ້ເນາະ. ໂດຍ. ກໍມາຖາມເຂົາກ່ອນແລ້ວ. ແຕ່ແລກໆ ຕ້ອງແຊັດບອກບ່າວຕຽງ. ມາເບິ່ງກ່ອນຈຶ່ງແຊັດບອກ. ກະລະເຂົາບໍ່ມັກບໍ່ຮັກບໍ່ເດ້ ກໍກະເສຍໜ້າຕິ ເມືອຮອດເຮືອນເຂົາແຫຼະ. ເອົ້າ ເສຍໜ້າຫຍັງ ກະກ່ອນຊິເດີນທາງກໍບອກບ່າວຕຽງ ຂ້ອຍຊິໄປພຸ້ນເດີ. ດຽວລາວໄປເບິ່ງເຮືອນເບິ່ງຊານນຳກໍມີ ເນາະ. ເອົາ ພີ່ນ້ອງເອີຍ ຖືວ່າຄູ່ຮັກຄູ່ນີ້ກະຕິດຕາມເບິ່ງ ພີ່ນ້ອງເອີຍ ຊິເກີດຫຍັງຂຶ້ນອີກ. ຢ່າໃຫ້ປະຫວັດຊ້ຳຮອຍເດີ ສາວແຕ໋ວເດີ. ກໍບໍ່ຢາກໃຫ້ເປັນນັ້ນແຫຼະ. ຂີ້ເດີ ແມ່ນຢູ່ບໍ່ພໍ່ໂຕ? ແມ່ນບໍ່? ແມ່ນບໍ່ພໍ່ໂຕນະ? ແມ່ນບໍ່? ແມ່ນບໍ່? ໝໍຂີ້ດື້ມີຫຼາຍພໍ່ເດ້ ໝໍຂີ້ດື້. ເອົາເລີຍ ແບັດຄືເຕືອນແນວນີ້ຫວາ? ແບັດໝົດ. ອຸປະກອນຮ້ອນເກີນໄປຫັ້ນນະ ພີ່ນ້ອງເອີຍ. ເອົາ ພີ່ນ້ອງ ວັນນີ້ຂໍຈົບຄລິບກ່ອນເດີ ພີ່ນ້ອງເດີ. ໂທລະສັບຮ້ອນເກີນໄປແລ້ວແມ່ນຫວາ? ເອົາ ໂອເຄ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເດີ ພີ່ນ້ອງເດີ. ຢູ່ດີມີແຮງ ສາວແຕ໋ວ. ໂດຍ. ສະບາຍ ດີ ໂດຍ ສະບາຍດີ. ນີ້ແຫຼະ ຄືກັນຢູ່ໄດ໋ ພີ່ນ້ອງເອີຍເນາະ. ຄື ຫອມແກ້ມແດ່ບາດໜຶ່ງ. ບໍ່ແລ້ວ ບໍ່ແມ່ນແນວ. ເປັນຫຍັງຊິບໍ່ແມ່ນເນາະ? ບໍ່ແມ່ນແນວ ແນວຮັກແນວແພງກັນ. ບາຍບາຍ. ໂອເຄ.